ມາຕິດຕາມເບິ່ງເປັນວຽກງານການສຶກສາ, ເຊິ່ງໃນນີ້ທາງເມືອງຊະນະສົມບູນກໍໄດ້ມີການເປີດບັ້ນສອບເສັງຈົບຊັ້ນປະຖົມສຶກສາປະຈຳສົກຮຽນປີ 2024 ແລະ ປີ 2025. ສຳລັບພິທີເປີດບັ້ນສອບເສັງຈົບຊັ້ນປະຖົມສຶກສາປະຈຳສົກປີ 2024-2025 ທົ່ວເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 26 ພຶດສະພາ 2025 ຢູ່ທີ່ໂຮງຮຽນປະຖົມສົມບູນສະພາຍ ພາຍໃຕ້ການເປັນປະທານຂອງທ່ານ ບຸນເພັງ ສິລິວັດ ຮອງເຈົ້າເມືອງເມືອງຊະນະສົມບູນ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງເມືອງ, ໂດຍມີທ່ານ ສີທອງ ສີອຳພອນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ນິວອນ ວົງສັກດາ ຜູ້ອຳນວຍການໂຮງຮຽນປະຖົມສົມບູນສະພາຍ, ປະທານກຸ່ມສຶກສາທີ 5 ສະພາຍ, ພ້ອມດ້ວຍຄະນະອຳນວຍການໂຮງຮຽນ, ຄູອາຈານ, ການຈັດຕັ້ງບ້ານ ແລະ ນັກຮຽນຊັ້ນ ປ.5 ເຂົ້າຮ່ວມ. ໃນພິທີ ທ່ານນາງ ກຸນນະວົງ ອິນທະກຸມານ ຫົວໜ້າໜ່ວຍງານການສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ກໍໄດ້ຜ່ານຂໍ້ຕົກລົງຂອງທ່ານວ່າການເຈົ້າເມືອງຊະນະສົມບູນ ສະບັບເລກທີ 150/ຈມ.ຊບ ລົງໃນວັນທີ 20 ພຶດສະພາ ປີ 2025 ວ່າດ້ວຍການແຕ່ງຕັ້ງປະທານ ແລະ ຄະນະກຳມະການສອບເສັງຈົບຊັ້ນ ປ.5. ຈາກນັ້ນ ທ່ານນາງ ຄຳພຽນ ບຸດສະດີ ຫົວໜ້າໜ່ວຍງານການສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ກໍໄດ້ຜ່ານກົດລະບຽບກຳມະການຍາມຫ້ອງສອບເສັງ ພ້ອມທັງແນະນຳຄະນະກຳມະການຍາມຫ້ອງສອບເສັງກັບເຈ້ຍສອບເສັງ, ເຊິ່ງໃນສົກຮຽນປີ 2024-2025 ທົ່ວເມືອງຊະນະສົມບູນແມ່ນໄດ້ແບ່ງອອກເປັນເກົ້າສູນສອບເສັງ, ເຊິ່ງມີນັກສອບເສັງທັງໝົດແມ່ນ 1076 ນ້ອງ, ຕົກເປັນຍິງ 567 ນ້ອງ, ມີໂຮງຮຽນເຂົ້າຮ່ວມສອບເສັງທັງໝົດ 56 ແຫ່ງ, ລວມມີຫ້ອງສອບເສັງທັງໝົດ 51 ຫ້ອງ, ປະກອບມີສີ່ວິຊາຫຼັກຄື ວິຊາພາສາລາວຫັດແຕ່ງ, ວິຊາຄະນິດສາດ, ວິຊາພາສາລາວຂຽນທວາຍຄຳຖາມ, ວິຊາວິທະຍາສາດ ແລະ ສິ່ງແວດລ້ອມ. ໂດຍສະເພາະຢູ່ສູນສອບເສັງໂຮງຮຽນປະຖົມສຶກສາສົມບູນສະພາຍ ປະກອບມີເຈັດຫ້ອງສອບເສັງ ແລະ ມີນັກສອບເສັງທັງໝົດແມ່ນ 154 ນ້ອງ, ເປັນຍິງ 88 ນ້ອງ ແລະ ການສອບເສັງແມ່ນໄດ້ດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດນັ້ນເອງ. ເຊິ່ງວ່າໃນໂອກາດດຽວກັນ ທ່ານ ບຸນເພັງ ສິລິວັດ ຮອງເຈົ້າເມືອງເມືອງຊະນະສົມບູນ ກໍຍັງໄດ້ມີຄຳເຫັນກ່າວເປີດ, ໂດຍທ່ານກໍໄດ້ເນັ້ນໃຫ້ແກ່ທາງຄະນະຮັບຜິດຊອບເຝົ້າຫ້ອງສອບເສັງ ໃຫ້ມີຄວາມເຂັ້ມງວດຕາມລະບຽບຫຼັກການ. ສ່ວນວ່ານັກສອບເສັງກໍຕ້ອງໃຫ້ມີຄວາມຕັ້ງໃຈຄົ້ນຄວ້າຫົວບົດສອບເສັງ ແລະ ຕອບໃຫ້ທັນຕາມໂມງເວລາ ເພື່ອຮັບປະກັນການສອບເສັງໃຫ້ໄດ້ຮັບຜົນດີມີຄຸນນະພາບ. ເຊິ່ງວ່າຕອນທ້າຍທ່ານເຈົ້າເມືອງກໍຍັງໄດ້ໃຫ້ກຽດເປີດຫົວບົດສອບເສັງຈົບຊັ້ນ ປ.5 ປະຈຳສົກຮຽນປີ 2024-2025 ກັນອີກດ້ວຍ. ຖືໄດ້ວ່າມື້ນີ້ເປັນມື້ທຳອິດເນາະ ສຳລັບການສອບເສັງຂອງນ້ອງໆທີ່ຈະຈົບຊັ້ນໂຮງຮຽນ ກໍຄືຊັ້ນປະຖົມສົມບູນ ປ.5 ນັ້ນເອງເນາະ. ອັນນີ້ກໍຕ້ອງຂໍເປັນກຳລັງໃຈໃຫ້ກັບນ້ອງໆກັນດ້ວຍ. ທັງໝົດນີ້ກໍຕ້ອງຂໍຂອບໃຈພາບຂ່າວໃນຄັ້ງນີ້ຈາກທາງຫ້ອງການ ທວທ ເມືອງ.